າະ ຕອນນີ້ກະເປັນຂັ້ນຕອນຂັ້ນສຸດທ້າຍແລ້ວ ສຳລັບສະພານ ຢູ່ທີ່ບ້ານເມືອງວາ ເມືອງປາກລາຍ ໄຊຍະບູລີ ຝັ່ງ ສປປ ລາວ. ຕອນນີ້ກໍຄືມີແຕ່ເອົາເຫຼັກ ເຊື່ອມເຫຼັກເປັນລຽງເປັນສອງຂ້າງ ເປັນລາວສອງຂ້າງໄວ້ ເພື່ອປ້ອງກັນບໍ່ໃຫ້ລົດຕົກ ຫຼືວ່າຄົນຕົກລົງໄປຂ້າງລ່າງນັ້ນເອງ. ທີມງານຊ່າງກໍກຳລັງເລັ່ງມືເຮັດ ເລັ່ງມືທຳຢູ່. ຜູ້ເຊື່ອມກໍເຊື່ອມ ຜູ້ຕັດເຫຼັກກໍຕັດເຫຼັກໄປ. ຕອນນີ້ທີ່ເຮັດລາວເຊື່ອມສອງຂ້າງນີ້ກໍຄືໄດ້ໄປ 70-80% ແລ້ວ ຍັງອີກໜ້ອຍດຽວ ອີກນິດດຽວກໍພໍດີຈອດຫົວແລ້ວ. ຫຼຽວລົງໄປທາງຫານ້ຳ ຫາລຸ່ມ ຫາຂ້າງລ່າງນີ້ ໂອ້ ສູງເປັນຕາສຽວແທ້ໆ. ອັນນີ້ຊ່າງກໍກຳລັງໄລ່ເຊື່ອມແຕ່ລະຈຸດ ແຕ່ລະຈຸດ ແຕ່ລະຈຸດຢູ່. ຕົວນີ້ເອົາປາແບບນີ້ເລີຍ. ໃກ້ຈະສຳເລັດເສັດສິ້ນແລ້ວ ອີກຈັກໜ້ອຍກໍມີແລ້ວ ແລ້ວກໍຕິດດອກໄຟສີ່ຫ້າດອກໄວ້ ເພື່ອກາງຄ່ຳກາງຄືນຈະໄດ້ໄປງ່າຍມາງ່າຍ ຜູ້ຄົນຈະໄດ້ເຫັນຮຸ່ງ. ຫຼັງຈາກຕິດດອກໄຟ ຕິດດອກໂຊລາເຊວໃສ່ ແລ້ວກໍຈະໄດ້ເຮັດພິທີເປີດເປັນທາງການແລ້ວບັດນີ້. ຄວາມສູງກໍສູງຢູ່ເດີ ຊິງລົງໄປ ຫຼຽວລົງໄປນີ້ກໍສຽວຢູ່. ລົງຈັບອັນເຊື່ອມໃໝ່ນີ້ ຍັງແຕ່ຈຸດນີ້ໄປ ຈຸດນີ້ໄປຫາເສົາຕົວນັ້ນພຸ້ນ ທາງໜ້າພຸ້ນ ສ່ວນທາງຫຼັງນີ້ແມ່ນສຳເລັດເສັດສິ້ນແລ້ວ. ເລີ່ມໄລ່ຈີໄລ່ເຊື່ອມແລ້ວ. ສຽງດົນຕີ ສຽງນັ້ນບໍ່ໄດ້. ຜູ້ຮອງຜູ້ທີສອງນັ້ນກໍໄດ້ ຜູ້ທີ່ເພິ່ນເບິ່ງນຳຊ່າງ ແນະນຳຊ່າງຫັ້ນຢູ່ຫັ້ນກໍໄດ້. ອັນນັ້ນກໍຜູ້ໃຫຍ່ບ້ານອີກຄົນໜຶ່ງ. ລໍເບິ່ງວ່າບັດຍາມກາງຄືນ ຕອນທີ່ໄຕ້ດອກໄຟໄປແລ້ວ ມັນຈະສວຍງາມສ່ຳໃດ. ດຽວລໍຊົມຄລິບຕໍ່ໆໄປເລີຍເດີພີ່ນ້ອງເດີ. ດຽວນ້າທ່ານຈະມາຖ່າຍໃຫ້ເບິ່ງ. ຈຸດນີ້ໄປແລ້ວຍັງບໍ່ທັນໄດ້ເຊື່ອມເທື່ອ ໄປຈົນເຖິງເສົາສອງເສົາຕົວນີ້. ອັນນີ້ຖືວ່າຍັງຄານກາງ ຍັງຄານກາງບໍ່ໄດ້ເຊື່ອມເທື່ອ. ດອກໄຟນີ້ກໍປະມານຫ້າຫົກດອກພຸ້ນແຫຼະ ເພາະວ່າມີຜູ້ຊ່ວຍມາແດ່ ມີຜູ້ຊ່ວຍເຫຼືອມາແດ່ ມີຜູ້ຊື້ມາສົມທົບທຶນ ສົມທົບແດ່ ບວກໃສ່ກັນ. ເບິ່ງໄປກໍໄກຈົນສຸດຕາຄີລີຢູ່ເດີ ຂົວນີ້ກໍໄດ້ ສະພານນີ້ກໍໄດ້. ນີ້ ອັນນີ້ນ້າທ່ານຈະຊູມມາເບິ່ງ ຊູມໄກໆໃຫ້ເບິ່ງເອົາ. ທີ່ຢືນຫັນໜ້າມາຫັ້ນກໍເປັນຜູ້ໃຫຍ່ບ້ານ ຮອງຜູ້ໃຫຍ່ບ້ານ ສອງສາມຄົນກໍເປັນທີມງານຊ່າງເພິ່ນກໍໄດ້. ນີ້ ຜູ້ຫຼຽວມານີ້ເປັນຮອງຜູ້ໃຫຍ່ບ້ານ ເປັນຜູ້ນຳພາ ແລ້ວກະເປັນຜູ້ອອກທຶນກ່ອນ ຜູ້ອອກທຶນກ່ອນ ຈະແມ່ນຜູ້ນີ້. ໄປຫຍັງມາ? ທຶນສ່ວນທີ່ເຫຼືອກໍມີແຕ່ທາງບ້ານ ໄປຫຍັງມາ? ໄດ້ຊອກໄດ້ຄົ້ນຄວ້າມາໃສ່ ໄປເລີຍ. ຄັນຖ້າຜູ້ໃດມີທຶນ ມີອັນ ໂອ້ຍ ນັ້ນກໍສົມທົບທຶນມາໄດ້ເດີຄົນ. ອັນນີ້ກໍແມ່ນຂົວຢູ່ຊົນນະບົດອີກບ່ອນໜຶ່ງແຫ່ງໜຶ່ງ. ບາງຄອກຍັງໄດ້ສັກໄມ້ກະເທົາອີກ.